ດີຄາເຟ້ ສະບາຍດີ. ມື້ນີ້ເຮົາກໍຈະມາແນະນຳວິທີການຊົງກາເຟໃນແບບ ແລະ ສະໄຕລ໌ຂອງອະດີຄາເຟ້ເນາະ. ເລີ່ມແລກເລີຍ ເຮົາຈະມາຊົງເມນູເອສເປຣສໂຊເຢັນ. ຂັ້ນຕອນແລກເຮົາຕ້ອງເອົາສະກັດຊັອດກາເຟກ່ອນເນາະ ແລ້ວປະລິມານກາເຟທີ່ໃຊ້ ຈະໃຊ້ກາເຟຢູ່ປະມານ 18 ກຣາມເນາະ ໃນເມນູເຢັນ. ຫຼັງຈາກໄດ້ກາເຟແລ້ວ ເຮົາກໍມາເກ່ຍໃຫ້ມັນສະເໝີກັນ ແລ້ວກໍແທມເນາະ ໃຊ້ຫົວໄລ່ ໃຊ້ຄວາມແຮງປະມານ 20 ກິໂລ ແທມລົງໄປ ແລ້ວກໍກົດໄລ່ນ້ຳທຸກຄັ້ງເນາະ ໃນການຊົງກາເຟ ເພື່ອວ່າບໍ່ໃຫ້ຂີ້ກາເຟທີ່ວ່າມັນຕົກຄ້າງຢູ່ໃນເຄື່ອງຊົງເຮົາ. ກະໃສ່ເຂົ້າໄປ ແລ້ວເຮົາຈະສະກັດເອົານ້ຳກາເຟຢູ່ 4 ອອນເນາະ ສະເພາະສູດຂອງອະດີຄາເຟ້ເນາະ. ໃນຂະນະທີ່ລໍ ເຮົາກໍສາມາດມາກຽມນົມໄວ້ຖ້າເລີຍ. ເນາະ ເຮົາກໍໄດ້ນ້ຳກາເຟມາແລ້ວ 4 ອອນ. ບາດນີ້ເຮົາກໍຈະມາຢູ່ຂັ້ນຕອນການປະສົມ ຕາມດ້ວຍນົມ. ອັນນີ້ຈະເປັນນົມມິກໃນສູດຂອງອະດີຄາເຟ້ເນາະ ເຮົາຈະມິກກັນມາແລ້ວ ໃສ່ລົງໄປເລີຍ. ນົມມິກນີ້ຈະໃສ່ຢູ່ 1 ອອນ ແລ້ວກໍຄົນໃຫ້ເຂົ້າກັນ. ສູດຂອງອະດີເນາະ ຈະໃສ່ເກືອຢູ່ເລັກນ້ອຍເນາະ ເພື່ອວ່າໃຫ້ລົດຊາດຂອງກາເຟມີຄວາມແຊບຂຶ້ນ. ສິບ ໜຶ່ງ ສອງ ປະມານນີ້ເນາະ. ແລ້ວກໍຕາມດ້ວຍນົມຂຸ້ນ ບໍ່ແມ່ນ ຕາມດ້ວຍນົມສົດຄາເນຊັນເນາະ ໃສ່ຢູ່ປະມານ 30 ml ເຊັ່ນດຽວກັນ. ບໍ່ແມ່ນກັນ ແລ້ວເຮົາກໍຄົນສ່ວນປະສົມໃຫ້ມັນເຂົ້າກັນເນາະ. ຈາກນັ້ນກະໄດ້ແລ້ວເນາະ ເຮົາກໍເອົາຕັກນ້ຳກ້ອນມາພ້ອມເສີບເລີຍ. ເທລົງໄປເລີຍເນາະ. ຫອມ ແລະ ເຄັດລັບໃຫ້ມັນແຊບ ເຮົາກໍຄື ເຮົາຕ້ອງຄົນນ້ຳກາເຟກັບນ້ຳກ້ອນທາງລຸ່ມໃຫ້ມັນເຂົ້າກັນກ່ອນເນາະ ເພື່ອວ່າໃຫ້ອຸນຫະພູມຂອງມັນເທົ່າກັນ. ຄືວ່າເຕີມນ້ຳກ້ອນອີກເລັກນ້ອຍ. ກໍຖືວ່າເປັນເສັດເປັນທີ່ຮຽບຮ້ອຍເນາະ ສຳລັບເມນູເອສເປຣສໂຊເຢັນໃນສູດ ແລະ ສະໄຕລ໌ຂອງອະດີຄາເຟ້ເນາະ. ກໍຝາກໄວ້ອີກໜຶ່ງເມນູເນາະ. ວັນນີ້ເຮົາກໍຈະມາຊີມຝີມືຂອງຕົນເອງເນາະ ກັບເມນູເອສເປຣສໂຊເຢັນ. ຫອມ ແລ້ວກໍເຂັ້ມຂຸ້ນມາກເນາະ. ກ່ອນຈະຈາກກັນໄປກໍຝາກກັນໄວ້ກັບຮ້ານອະດີຄາເຟ້ ສາຂາສ້າງຄູເນາະ. ສຳລັບຜູ້ໃດທີ່ວ່າໄກໄປໄກມາທາງນີ້ ກໍຢ່າລືມແວະຊີມກາເຟແຊບ ແລ້ວກໍມີແອເຢັນໆ ມີວາຍຟາຍຟຣີໃຫ້ຫຼິ້ນເນາະ. ແລະ ກ່ອນຈະຈາກກັນໄປອີກທີໜຶ່ງເນາະ ກໍຢ່າລືມກົດຊັບສະໄຄຣບ໌ໃຫ້ອະດີຄາເຟ້ແດ່ເນາະ ເພື່ອເປັນແຮງບັນດານໃຈ ໃຫ້ກຳລັງໃຈ ແລ້ວກໍໃນການຕິດຕາມຮັບຊົມຄລິບຕໍ່ໆໄປເນາະ. ສຳລັບມື້ນີ້ໄປກ່ອນ ບາຍບາຍ.